ຮໂລ ສະບາຍດີທຸກຄົນ. ມື້ນີ້ວັນທີ 5 ເດືອນ 10 ເນາະ 2017 ກະກົງກັບມື້ອອກພັນສາຂອງປະເທດລາວເຮົາກັນ. ມື້ນີ້ ນີ້ ລ່ອງເຮືອໄຟຢູ່ໜ້າບ້ານ. ດຽວຈະພາໄປຊົມພາບບັນຍາກາດກັນເລີຍ. ເດືອນ 10 ນ້ຳຂຶ້ນໄຫຼນອງ ເດືອນ ສຳລັບປະເພນີໄຫຼເຮືອໄຟນີ້ເນາະ ເພື່ອປະມານວ່າສັກກາລະບູຊາພຸດທະເຈົ້າ ແລ້ວກະສະແດງເຖິງຄວາມບຸນເນາະ. ອີກຢ່າງໜຶ່ງກໍຄືເພື່ອໄຫຼສິ່ງທີ່ບໍ່ດີອັນເກົ່າໆອອກໄປ ແລ້ວກະຮັບຕ້ອນສິ່ງໃໝ່ໆເຂົ້າມາ. ເມື່ອກີ້ຈອນດັບໄປແລ້ວເນາະ ອັນໜຶ່ງ. ຈອນ ຈອນທີ່ໄຟ. ອ້າວ ເບິດແລ້ວ. ດຽວຈັກໜ່ອຍຈະພາໄປເບິ່ງການຈູດປາກະໂປງແບບ slow motion ໄປເບິ່ງ. ກະສິ້ນສຸດໄປແລ້ວເນາະ ສຳລັບມື້ນີ້ໃນການຈູດບັ້ງກະໂພກ ເຊິ່ງກະເຮັດມາທຸກໆປີເລີຍເນາະ ເປັນປະເພນີທີ່ສືບທອດກັນມາຕັ້ງແຕ່ລຸ້ນປູ່ຍ່າຕາຍາຍພໍ່ທວດ. ກະຂໍຈົບຄລິບໄວ້ພຽງສ່ຳນີ້ເນາະ ພົບກັນໃນຄລິບວິດີໂອໜ້າ. ຢ່າລືມກົດໄລ ຄອມເມັນ ແຊ Subscribe ເຮັດຫຍັງກະໄດ້ທີ່ທ່ານມັກ. ສຳລັບມື້ນີ້ ບາຍບາຍ.